ສະບາຍດີທຸກຄົນເນາະ ສະບາຍດີຕອນເຊົ້າເນາະ ສະບາຍດີບໍ່ທຸກຄົນ? ໂອ້ ມື້ນີ້ກະອາກາດດີເດ້ພີ່ນ້ອງ ສວຍໆມານີ້ນະ. ມື້ເຊົ້ານີ້ກະຝົນຕົກ ຝົນຕົກແຮງໆເດ້ມື້ເຊົ້ານີ້ນະ ແຕ່ວ່າຕອນນີ້ກະຢຸດໄປແລ້ວລະພີ່ນ້ອງ. ມື້ນີ້ຂ້ານ້ອຍກະມີພາລະກິດຫຼາຍສິ່ງຫຼາຍຢ່າງພີ່ນ້ອງເອີຍ. ໜຶ່ງ ພາລະກິດຂອງຂ້ານ້ອຍກະຊິໄດ້ມາຄລີນພູອາບນ້ຳເນາະ ບາງເທື່ອມື້ນີ້ອາກາດມັນດີ ກະຊິໄດ້ອາບນ້ຳພີ່ນ້ອງ. ວຽກງານກະຫຼາຍໆເນາະ ແລ້ວກະມາທັກທາຍສະບາຍດີພີ່ນ້ອງທຸກຄົນກ່ອນເນາະ. ອັນນີ້ກະຫຼັງບ້ານຂ້ານ້ອຍເອງພີ່ນ້ອງເອີຍ ໝ່ອງອາບນ້ຳ. ມື້ໃດມີເວລາວ່າງໆ ກະໄດ້ອາບນ້ຳຢູ່ນີ້ລະ ອະນາໄມທຸກມື້ພີ່ນ້ອງ. ບໍ່ໄດ້ເຮັດງານກະສ່ຳໄດ້ເຮັດງານທຸກມື້ແຫຼະພີ່ນ້ອງ ບໍ່ໄດ້ພັກໄດ້ຜ່ອນ ຫຼາຍແນວເຮັດເນາະ. ແຕ່ວ່າຊີວິດເປັນແມ່ບ້ານກະເປັນຈັ່ງຊີ້ແຫຼະພີ່ນ້ອງ ຕ້ອງໄດ້ທຳງານຫຼາຍຢ່າງ ບໍ່ໄດ້ເຮັດແນວໜຶ່ງກະແນວໜຶ່ງ ບໍ່ອຶດແຕ່ວຽກແຕ່ງານພີ່ນ້ອງເອີຍ. ຂອບໃຈທຸກຄົນເດີທີ່ເຂົ້າມາຕິດຕາມ ເຂົ້າມາເບິ່ງ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນເດີພີ່ນ້ອງເດີ. ບາຍບາຍ ພໍ້ກັນຄລິບໜ້າເນາະ.